ສະບາຍດີ ມື້ນີ້ມາຂໍແບ່ງປັນຄວາມຮູ້ກ່ຽວກັບຕະຫຼາດທຶນ. ຫຼາຍຄົນຖາມມາວ່າ ລົງທຶນໃນຫຸ້ນນີ້ນະ ມີຄວາມສ່ຽງຫຍັງແດ່? ເປັນຄຳຖາມທີ່ດີ ເພາະວ່າຫຸ້ນບ້ານເຮົານີ້ກໍເປັນຫຍັງທີ່ໃໝ່ໆແດ່ ຫຼາຍຄົນກໍຊິບໍ່ເຂົ້າໃຈ. ຄວາມສ່ຽງໃນຫຸ້ນນີ້ເນາະ ແມ່ນມີຫຼາຍແບບ. ເອົາວ່າເລີ່ມຈາກຄຳວ່າຄວາມສ່ຽງຊະ. ຄວາມສ່ຽງນີ້ມັນມີຫຼາຍແບບເນາະ ນິຍາມມັນກໍມີຫຼາຍຢ່າງ ແຕ່ຕາມທີ່ເຂົ້າໃຈນີ້ກໍຄືຄວາມສ່ຽງແມ່ນສິ່ງທີ່ບໍ່ແນ່ນອນກັບສິ່ງທີ່ເຮົາຄາດໄວ້. ໝາຍຄວາມເຮົາຄາດໄວ້ 1 ອາດຈະອອກ 1.5 ຫຼືບໍ່ອອກ 0.5 ໝາຍຄວາມຄວາມບໍ່ແນ່ນອນຂອງສິ່ງທີ່ເຮົາຄາດຫວັງ. ຢູ່ໃນຫຸ້ນກໍຄືກັນເນາະ ຄົນທີ່ລົງທຶນໃນຫຸ້ນຫັ້ນນະ ເຂົາເຈົ້າກໍຄາດຫວັງໄວ້ວ່າເຂົາຢາກໄດ້ຮັບຜົນຕອບແທນໃນຮູບແບບໃດໜຶ່ງ ເຊິ່ງສ່ວນຫຼາຍແລ້ວກໍຈະມີຢູ່ລັກສະນະຜົນຕອບແທນຫຼັກໆສີ່ຢ່າງ. ຢູ່ໃນຫັ້ນມີຜົນຕອບແທນຈາກເງິນປັນຜົນ ອັນທີໜຶ່ງ. ອັນທີສອງແມ່ນຜົນຕອບແທນຈາກສ່ວນຕ່າງຂອງລາຄາຫຸ້ນເວລາມັນຂຶ້ນ. ອັນທີສາມແມ່ນຜົນຕອບແທນໃນດ້ານຂອງສິດໃນການຊື້ຫຸ້ນເພີ່ມທຶນໃນລາຄາທີ່ຖືກກວ່າຄົນອື່ນ. ອັນທີສີ່ ຜົນຕອບແທນດ້ານສິດໃນການອອກສຽງ ສຳລັບການລົງທຶນໃນຫຸ້ນນີ້ເນາະ. ເພາະວ່າຫຍັງ? ການລົງທຶນໃນຫຸ້ນນີ້ ເວລາເຮົາຊື້ຫຸ້ນນີ້ ເຮົາຈະກາຍເປັນເຈົ້າຂອງບໍລິສັດ ຄືກັບເຈົ້າຂອງທົ່ວຄົນອື່ນເລີຍ ສິດອຳນາດຕ່າງໆຖືກຕ້ອງຕາມກົດໝາຍ. ໂດຍສະເພາະນີ້ແມ່ນຫຸ້ນບ້ານເຮົານີ້ ປັດຈຸບັນມີແຕ່ຫຸ້ນສາມັນເນາະ. ເພາະສະນັ້ນເຮົາຊື້ແລ້ວ ເຮົາກໍກາຍເປັນເຈົ້າຂອງເລີຍ. ແລ້ວເຮົາເປັນເຈົ້າຂອງແລ້ວ ເຮົາກໍຕ້ອງການເງິນປັນຜົນໃນຮູບແບບຜົນຕອບແທນມາ. ຖ້າເງິນປັນຜົນເຮົາຕ້ອງການ ຕົວຢ່າງວ່າຈັກ 10% ມັນພັດໄດ້ຈັກ 5% ຊະ. ອັນນີ້ມັນກໍເປັນຄວາມສ່ຽງອັນໜຶ່ງທີ່ເຮົາໄດ້ຜົນຕອບແທນບໍ່ຫຼາຍ. ແຕ່ວ່ານີ້ບໍລິສັດຊິປັນຜົນໜ້ອຍປັນຜົນຫຼາຍ ມັນກໍຂຶ້ນກັບນະໂຍບາຍຂອງບໍລິສັດອີກ. ແລ້ວກໍຕ້ອງມາເບິ່ງວ່າບໍລິສັດມີເງິນບໍ່. ຄັນບໍລິສັດບໍ່ມີເງິນ ເຂົາກໍປັນຜົນໃຫ້ເຮົາບໍ່ໄດ້. ບັດນີ້ເຮົາມາເບິ່ງອີກຕື່ມວ່າເປັນຫຍັງບໍລິສັດຄືບໍ່ມີເງິນ? ອາດຈະເປັນຍ້ອນບໍລິສັດນະດຳເນີນທຸລະກິດບໍ່ດີ ເອີ້ນວ່າຄວາມສ່ຽງທາງດ້ານທຸລະກິດເນາະ ຄູ່ແຂ່ງຫຼາຍບໍ່ ຫຼືວ່າທຸລະກິດນີ້ສະພາບຝືດບໍ່ຂອງຂະແໜງການ. ນອກຈາກຄວາມສ່ຽງທາງດ້ານທຸລະກິດແລ້ວ ກໍຈະມາເບິ່ງວ່າຄວາມສ່ຽງຂອງ finance ເຂົາເຈົ້ານີ້ມີຢືມໜີ້ຢືມສິນຫຼາຍບໍ່ ເຮັດໃຫ້ມີພາລະທາງດ້ານໜີ້ສິນສູງບໍ່? ຕົວນີ້ກໍຕ້ອງເບິ່ງນຳຕື່ມ. ອັນທີສາມ ມັນກໍມາເບິ່ງວ່າຄວາມສ່ຽງຂອງເຮົາເວລາເຮົາບໍ່ໄດ້ capital gain ກໍຄືວ່າບໍ່ໄດ້ສ່ວນຕ່າງຂອງລາຄາຫຸ້ນຫັ້ນ ອາດຈະຊື້ລາຄາທີ່ສູງ ແລ້ວຂາຍລາຄາທີ່ຕ່ຳ ເຮົາກໍຂາດທຶນ ກໍເປັນຄວາມສ່ຽງອັນໜຶ່ງ. ເປັນຫຍັງຈຶ່ງວ່າຊັ້ນ? ເພາະວ່າບາງເທື່ອເນາະ ຫຸ້ນທີ່ເຮົາຊື້ຫັ້ນບໍ່ແມ່ນຫຸ້ນທີ່ດີພໍ ລາຄາມັນຂຶ້ນແລ້ວກໍມີລົງ ເວລາລົງເຮົາພັດຮ້ອນເງິນແລ້ວເຮົາໄປຂາຍ ບາງທີເຮົາກໍເອົາເງິນຮ້ອນມາໃຊ້ ມັນກໍອາດຈະເຮັດໃຫ້ເຮົາມີຄວາມສ່ຽງ. ແລະ ໂຕຕໍ່ມາກໍເວົ້າເລື່ອງຄວາມສ່ຽງຂອງອັນນັ້ນ ສະພາບຕະຫຼາດບ້ານເຮົາຄືກັນ ເພາະບ້ານເຮົາຕອນນີ້ຊື້ຂາຍຫຸ້ນກໍບໍ່ຄ່ອຍມີຄົນຊື້ຄົນຂາຍຫຼາຍ ສ່ວນຫຼາຍເຂົາຊື້ໄວ້ເຂົາກໍຖືຍາວ. ເພາະສະນັ້ນ ຄັນເຮົາຊື້ໃນລາຄາທີ່ສູງ ສູງຜິດປົກກະຕິຫັ້ນນະ ເຮົາກໍມີຄວາມສ່ຽງໃນການອອກ ໂດຍສະເພາະເຮົາຊິຂາຍບໍ່ໄດ້. ຫຼາຍຄົນ ນັກລົງທຶນຫຼາຍຄົນກໍໂທມາຫາຂ້າພະເຈົ້າຢູ່ວ່າ ໂອ້ ຢາກຂາຍຫຸ້ນ ຕອນນັ້ນຊື້ຫຸ້ນ BCL ບັກແພງໆ ວ່າຊັ້ນ 10 ປາຍພັນ ແຕ່ຂາຍບໍ່ທັນໄດ້ ຕອນນີ້ມັນຢູ່ 5,000 ກໍເປັນຄວາມສ່ຽງອັນໜຶ່ງ. ເພາະເວລາທີ່ເຮົາຊື້ ເຮົາຊື້ລາຄາທີ່ສູງ ຜົນຕອບແທນເຮົາກໍຕ່ຳ ແລະ ເຮົາຂາຍກໍຂາຍຍາກ ເພາະວ່າຕອນນີ້ເຂົາຊື້ຂາຍຢູ່ລາຄາປະມານ 5,000 ປາຍນີ້ແຫຼະ. ອັນນີ້ກໍບໍ່ວ່າກັນເນາະ. ແລະ ອີກຕໍ່ມາກໍຄືຄວາມສ່ຽງດ້ານອັດຕາດອກເບ້ຍ ອັດຕາດອກເບ້ຍຂອງທະນາຄານນັ້ນລະ. ເພາະວ່າບາງເທື່ອເນາະ ທະນາຄານເຂົາເຈົ້າເພີ່ມອັດຕາດອກເບ້ຍປຶບ ຈາກ 10% ເປັນ 12% ສົມມຸດເນາະ ຄົນກໍແຫ່ໄປລົງທຶນໃນທະນາຄານ ເອົາເງິນໄປຝາກທະນາຄານ ເຂົາກໍຂາຍຫຸ້ນຖິ້ມ ຫຸ້ນເຮົາກໍຕົກ ໃນກໍລະນີໜຶ່ງ. ກົງກັນຂ້າມ ຖ້າດອກເບ້ຍທະນາຄານເຮົານີ້ຫຼຸດລົງ ປັດຈຸບັນຈາກ 10 ເຫຼືອມາ 5 5 ຈຸດປາຍ ຄົນເຂົາກໍເອົາເງິນອອກຈາກທະນາຄານ ກໍມາລົງທຶນໃນຫຸ້ນ ມັນກໍເປັນລັກສະນະນັ້ນ. ເຊິ່ງອັນນີ້ກໍເປັນຄວາມສ່ຽງອັນໜຶ່ງ. ໂດຍລວມແລ້ວເນາະ ຄວາມສ່ຽງທັງໝົດທັງມວນທີ່ກ່າວມານັ້ນ ມັນກໍແມ່ນຄວາມສ່ຽງທີ່ວ່າເຮົາປາສະຈາກບໍ່ໄດ້ດອກ ເພາະວ່າຄວາມສ່ຽງນີ້ມັນບໍ່ສາມາດເຮັດໃຫ້ເປັນສູນໄດ້. ບໍ່ມີທຸລະກິດໃດທີ່ວ່າບໍ່ມີຄວາມສ່ຽງເນາະ ກໍມີ ແຕ່ວ່າສາມາດຫຼຸດຜ່ອນ. ເຊິ່ງວິທີການຫຼຸດຜ່ອນຄວາມສ່ຽງຫັ້ນເນາະ ເຮົາຕ້ອງມີສ່ວນເຜື່ອຄວາມສ່ຽງໄວ້ ຄືຊື້ໃນລາຄາທີ່ຕ່ຳພຽງພໍ ຕ່ຳກວ່າລາຄາທີ່ມັນຄວນຈະເປັນ ເອີ້ນວ່າ margin of safety ອາດຈະເຜື່ອໆໄວ້ປະມານ 15% ຂຶ້ນໄປພຸ້ນລະ ຫຼາຍເທົ່າໃດກໍແຮ່ງດີ. ຊື້ໃນລາຄາທີ່ຕ່ຳພຽງພໍຂອງຫຸ້ນທີ່ດີເດ້ ຄັນຫຸ້ນທີ່ບໍ່ດີ ບໍ່ແນະນຳເນາະ. ນີ້ແຫຼະຄວາມສ່ຽງອີກ ຕົວສຳຄັນທີ່ສຸດ ແມ່ນຄວາມສ່ຽງເລື່ອງເຮົາບໍ່ຮູ້ ເຮົາຂາດຄວາມຮູ້ ຂາດການສຶກສາຄົ້ນຄວ້າ ຕົວນີ້ກໍເຮັດໃຫ້ເຮົາມີຄວາມສ່ຽງສູງ. ເພາະສະນັ້ນ ຊິຊື້ຫຸ້ນຕົວໃດ ກໍຕ້ອງໄດ້ສຶກສາ ແລະ ຫຼຸດຜ່ອນຄວາມສ່ຽງຂອງເຮົາລົງຕື່ມເນາະ. ຄວາມຮູ້ເທົ່ານັ້ນເນາະ ທີ່ຈະຫຼຸດຜ່ອນຄວາມສ່ຽງພວກນີ້ລົງ. ສຳລັບຄລິບນີ້ ຂໍຈົບພຽງເທົ່ານີ້ກ່ອນ. ຖ້າວ່າອະທິບາຍຫຍັງບໍ່ເຂົ້າໃຈ ຫຼືວ່າຢາກຮູ້ຫຍັງເພີ່ມຕື່ມ ກໍສາມາດຖາມຄຳຖາມມາໄດ້. ໂອເຄ ຂອບໃຈຫຼາຍໆ ບາຍບາຍ.